ໂດຍ ໂດຍ ແມ່ນ ເພິ່ນຖາມເຂົ້າມາວ່າ ຖ້າສົມມຸດວ່າເນາະ ຄືອັນນີ້ກໍຕ່າງທີ່ເຮົາແບບຖາມເປັນຕົວແທນຊະເນາະ ໂດຍ ໃຫ້ FC ເພິ່ນຮັບຮູ້ນຳກັນ ຂອບໃຈ ແລ້ວ ໂດຍ ສົມມຸດວ່າເນາະ ທາງຫຼານ ທາງນ້ອງລ້ຽງ ໂດຍ ສົມມຸດວ່າຜູ້ມີຜູ້ໃຫຍ່ເພິ່ນຍື່ນມືເຂົ້າມາຊ່ວຍເຫຼືອ ປຸກເຮືອນເຮັດຊານໃຫ້ນີ້ ດິນຕອນໃດໝ່ອງໃດຕູ້ ນີ້ແຫຼະ ທີ່ຈະໃຫ້ລູກຫຼານ ຕໍ່ກັບນາຊາວມັນນີ້ແຫຼະ ເນາະ ຢູ່ໝ່ອງນີ້ບໍ່? ໂດຍ ໃຫ້ເພິ່ນຕົວນີ້ລະ ຕັ້ງຢູ່ນີ້ລະ ນີ້ແມ່ນຢູ່ມຸມນີ້ ໂດຍ ຢູ່ດ້ານຫຼັງນະພີ່ນ້ອງ ໄດ້ ຖ້າວ່າເປັນແທ້ ແມ່ນວ່າຍັງພໍ່ຕູ້ຊິປຶກສາກັບຜູ້ໃຫຍ່ໃຈດີເພິ່ນ ເພາະວ່າຊິຢາກມອບກຳມະສິດຂອງໃຜຂອງມັນ ບໍ່ໃຫ້ໃຜມາຫຍຸ້ງມາຍໍອີກ ຕໍ່ໄປຫັ້ນນະ ໂດຍ ລາງເທື່ອພໍ່ຕູ້ໝົດບຸນແລ້ວເຂົາວ່າ ເອົ້າ ເຈົ້າວ່າພໍ່ຕູ້ແມ່ຕູ້ ເຮົາກໍພໍ່ຕູ້ແມ່ຕູ້ ມື້ໃດມັນມອບໃຫ້ເຈົ້າ ໃຊ້ໃບມອບກຳມະສິດ ຖາມຫາໃບກຳມະສິດ ບໍ່ມີນີ້ຊິຍາກອີກເນາະ ຍາກ ບັດເຂົາຜິດກັນ ເຮົາຊິຮູ້ຫຍັງ ເຮົາຕາຍແລ້ວ ມັນຍາກລະລູກເອີຍ ເຮົາຊິເຮັດແບບນັ້ນລະ ຖືກຕ້ອງແລ້ວຕູ້ ເຮັດແນວນັ້ນນະ ຖືກແລ້ວ ແບ່ງມູນແບ່ງຫຍັງ ນະ ແບ່ງມູນແບ່ງຫຍັງ ແບ່ງມູນແບ່ງມັງໃຫ້ ສົມມຸດວ່າຂອງນ້ອງກອງມີ ໄດ້ໃນສ່ວນນີ້ຈັກແມັດຈັກແມັດ ໂດຍ ເນາະ ໂດຍ ແມ່ນ ບັດນີ້ຂອງນ້ອງລ້ຽງກັບພໍ່ນີ້ໄດ້ສ່ຳນີ້ຈັກແມັດ ໂດຍ ຈັກແມັດນີ້ ແມ່ນ ແບ່ງແບບຖືໃບຕາດິນຂອງໃຜຂອງມັນເລີຍ ແມ່ນໆ ແມ່ນ ແນວນັ້ນແຫຼະ ຂ້ອຍເຮັດແນວນັ້ນແຫຼະ ແລ້ວບັດນີ້ແຫຼະ ເຮັດແນວນີ້ນະຖືກຕ້ອງແລ້ວຕູ້ເອີຍ ແມ່ນໆ ຂອງໃຜຂອງມັນ ໃຫ້ສະບາຍລູກຫຼານຕໍ່ໄປ ແມ່ນ ເພາະວ່າຕົວເອງນີ້ມັນຢາກໝົດບຸນໄປແລ້ວ ໂດຍ ຖ້າວ່າບໍ່ເຮັດແນວນັ້ນ ມັນເປັນແນວໃດ ມັນຫຍຸ້ງກວ່າມັນ ຫຍຸ້ງຍາກນຳ ຫຍຸ້ງຍາກເດ້ ລູກຫຼານມັນໃຫຍ່ມາແລ້ວ ຜູ້ນີ້ມັນແຂງ ຜູ້ນີ້ບໍ່ແຂງ ຜູ້ນັ້ນ ເອົາເນາະພີ່ນ້ອງ ພົບເຈີກັນເດີພີ່ນ້ອງເດີເນາະ ກັບພໍ່ຕູ້ເນາະ ຕູ້ເນາະ. ກຳລັງເຮັດຫຍັງຕູ້ນີ້ນະ? ຮະ? ຢາກເຮັດຄືນຫໍ່ພີ້ ເພາະວ່າລົດຕຳມື້ນັ້ນ ຢາກເຮັດເຮືອນຫໍ່ ເຮືອນຫໍ່ຜີ ເຮືອນຫໍ່ຜີ. ໂອ້ ລົດຕຳມື້ນະ ໂດຍ ມື້ປັບດິນນັ້ນບໍ່? ເຮັດໄດ້ຄືຈະວ່າຕຳຄັກແທ້ ມັນຖອຍນະ ມັນຖອຍ ມັນເບີດ ມັນເລີຍ ມີຄົນລົດ ມັນເທເລີຍ ລຸລົງເລີຍ. ຂອບຄືນ ແລ້ວກໍມື້ໃດໄດ້ເງິນ ແລ້ວກໍໃຫ້ລູກຂອງມີໄປຊື້ໝູ ເຮັດແລ້ວນີ້ ບອກວ່າ ຂໍອະນຸຍາດ ຂໍອະນຸຍາດ ເພາະວ່າມັນ ບັດເວລາເຈັບເປັນແລ້ວມັນຍາກ ລູກຫຼານ ຖ້າວ່າເຮົາບໍ່ປົວແປງຄືນແລ້ວ ໂດຍ ບໍ່ໄດ້ ລົດແທັກເຕີ ໂດຍ ລົດຟອດນັ້ນແຫຼະພີ່ນ້ອງ ແມ່ນລະ ປັບດິນເນາະ ໂດຍ ແລ້ວບັດນີ້ລະເພິ່ນບໍ່ເຫັນບໍ່? ເພິ່ນເປັນຖອຍລະ ຖອຍຫຼັງ ມັນຖອຍ ແລ້ວບໍ່ເຫັນກໍມັນເນາະ ເພິ່ນມາແຕ່ຖອຍ ມາຕຳຊະເຮືອນ ໂດຍ ຫໍ່ຜີນີ້ ແມ່ນ ພໍດີມັນຕຳເລີຍ ມັນຖອຍກົ້ນມັນຕຳເລີຍ ອໍ ຈົນໝຸ່ນບາດນີ້ ໝຸ່ນ ລຸລົງເລີຍ. ທາງພໍ່ຕູ້ກໍໄດ້ເຮັດໃໝ່ນີ້ເນາະ ໂດຍ ຊິເຮັດໃໝ່ແລ້ວ ເວົ້າເຮັດໃໝ່ແລ້ວ ເອົາ ໂຕນີ້ເຮັດໄມ້ແປ້ນແອ້ມບໍ່ ຫຼືວ່າແນວໃດຕູ້? ເຮັດອັນນີ້ ນີ້ ເຮັດອັນນີ້ ອໍ ຊິເຮັດແປ້ນຮອງບໍ່? ແປ້ນຮອງ ແປ້ນປູພື້ນນີ້ບໍ່? ໂດຍ ແມ່ນ ແລ້ວເອົາຕະປູຕອກແຄ່ນີ້ ຕອກແຄ່ນີ້ ເອົາລະແອ້ມຝາອີກບາດນີ້ ນັ້ນນະ ພໍ່ຕູ້ຈະເຮັດຄືນນະ ໂດຍ ບໍ່ຄັນມີເງິນຊິສະບາຍຢູ່ດອກ ໄປຊື້ເອົາ ສະບາຍດີ ແລະ ສະຫວັດດີເດີພີ່ນ້ອງເດີ ສະບາຍດີກັນເບິດສູ່ຜູ້ສູ່ຄົນເນາະ ໂດຍ ພົບເຈີກັນກັບພໍ່ຕູ້ບາດນີ້ ແມ່ນ ຄຳວ່າໄດ້ເງິນນັ້ນຊື້ເອົາບໍ່? ຊື້ແລ້ວ ເປັນເຮືອນນັ້ນນະ ໂດຍ ແມ່ນລະ ໂດຍ ແຕ່ກ່ອນຊິບໍ່ແພງ ດຽວນີ້ຊິມັນແພງແລ້ວ ດຽວນີ້ ແຕ່ກ່ອນເທົ່າໃດ? ແຕ່ກ່ອນ ແຕ່ກ່ອນຊິ 5-6 ແສນນີ້ແຫຼະ ດຽວນີ້ມັນຈະເຂົ້າລ້ານປາຍພຸ້ນແຫຼະ ລ້ານ 2 ລ້ານ 5 ພຸ້ນແຫຼະ ສ່ຳນັ້ນແຫຼະ ແພງຄືກັນໃນຫໍ່ຜີນີ້ກະ ແມ່ນໆ ເວົ້າງ່າຍໆກະ ອັນນີ້ແຫຼະພີ່ນ້ອງ ຄຳຢູ່ທາງຝັ່ງໄທກະເປັນສານພະພູມຫັ້ນນະ ໂດຍ ໂດຍ ໝ່ອງເຈົ້າທີ່ເຈົ້າຖານເພິ່ນ ຜູ້ເພິ່ນດູແລປົກປັກຮັກສາຢູ່ໃນດິນດອນຕອນຫຍ້າຫັ້ນແຫຼະ ແມ່ນໆ ທາງນີ້ກະຄືກັນ ຄືກັນ ເນາະ ຕູ້ເນາະ ໂດຍ ແມ່ນ ກະ ມັນກໍມີກັນເບິດທົ່ວໄປພີ່ນ້ອງເນາະ. ຢູ່ຝັ່ງໄທກໍມັນມີຄືກັນພີ່ນ້ອງເນາະ. ມັນມີແຕ່ລະບ່ອນລູກເອີຍ. ແມ່ນ. ບ່ອນມັນມີແຕ່ລະບ້ານ ມີໝົດ. ນີ້ກໍພໍ່ຈົນຄິດວ່າ ພໍ່ຕູ້ຈົນຄິດວ່າຢ້ານຄືກັນນະ. ເພາະວ່າຊ່າງຊາຊັ້ນພໍ່ແມ່ແຫຼະນີ້. ເວລາໝົດປີແລ້ວກໍໝູ່ໂຕໜຶ່ງ ປີໜ້າກໍໝູ່ໂຕໜຶ່ງ. ໂອ້ຍ ໄດ້ເສຍຄູ່ປີເດ້ລູກເອີຍ. ເພາະວ່າເຮົາກໍໄຫວ້ວອນໃຫ້ໄດ້ໃຫ້ມີຫັ້ນແຫຼະ. ໃຫ້ຢູ່ດີມີແຮງ ໃຫ້ມີເງິນມີຄຳຄືກັນນະ. ເຮົາກໍບູຊາຢູ່ຄູ່ປີໄດ໋. ປົກປັກຮັກສາເນາະ. ປົກປັກຮັກສາ ຢູ່ນີ້ແຫຼະພີ່ນ້ອງເອີຍ ກໍເວົ້າໃນຕາບໍ່ເຫັນວ່າຊັ້ນຊະ. ໂດຍ ເນາະ ໂດຍ ແມ່ນ ເຮົາກໍ ແມ່ນ ໂດຍ ແມ່ນ ບໍ່ໄດ້ລົບຫຼູ່ດອກເນາະ. ແມ່ນ ກໍເວົ້າ ເຮົາກໍນີ້ແຫຼະ ບໍ່ເຊື່ອນີ້ກໍມັນກໍເປັນແຕ່ເຊື່ອໄດ໋ພີ່ນ້ອງ. ໂອ້ ເນາະ ເຊື່ອໄດ້ລູກເອີຍ ເຊື່ອໄດ້. ເພາະສະນັ້ນແລ້ວ ເຫັນຢູ່ບາງບ່ອນ ຄັນມັນໄດ້ຜິດແລ້ວເຫັນຢູ່ບາງບ່ອນ. ບໍ່ ເປັນອີ່ຫຼີໄດ໋. ເປັນອີ່ຫຼີບໍ່ຕຸ? ທຳມະດາມັນເຮັດ ມັນຖ່ວງທຳມະດານີ້ບໍ່ເປັນຫຍັງ. ຄັນມັນຖ່ວງແຮງ ມັນຫາຍ ທັງມັນຫາຍແລ້ວຕາຍເລີຍຄົນ. ເອົາໄປນຳເລີຍ. ໄປນຳເລີຍໄດ໋. ຄຸນ ອັນພໍ່ຢູ່ບ້ານປະຢູດນັ້ນ. ກໍຍ້ອນນີ້ແຫຼະ ທາງໄຮ່ທາງສວນ ບັດຈູດໄຮ່ໄໝ້ທັງເຮືອນມັນ ແລ້ວຜູ້ເຈົ້າຂອງນັ້ນແລ້ວ ລູກເພິ່ນເສຍເລີຍ. ລະຫວ່າງ 3 ປີ. ຢູ່ໃສຕູ້ ບ້ານໃດ? ຢູ່ບ້ານປະຢູດ ຕອນພໍ່ຢູ່ນະ. ບ້ານປະຢູນ? ໂດຍ ບ້ານພໍ່ນັ້ນ. ບ້ານພໍ່ຕູ້ນະ? ບ້ານປະຢູດນະ. ໂອ້ ແຕ່ກ່ອນພໍ່ຢູ່ຫັ້ນ. ໂອ້ຍ ເສຍເລີຍ ຕາຍເລີຍ. ເຮັດນີ້ເຫັນຈະໆເລີຍນີ້ເນາະ. ນັ້ນແຫຼະ ພໍ່ ຜູ້ໃດກໍຢ້ານນະ ຄັນເວົ້າເລື່ອງຮີດນີ້ ຮີດຜີນີ້. ຜູ້ໃດກໍຢ້ານ ແຕ່ວ່າຮີດເລື່ອງອື່ນນະທຳມະດາ. ຮີດຜີນີ້ ເຈົ້າກະທຳຜິດ ມັນທວງໂລດ ມັນຖາມໂລດ. ອັນນີ້ແຮງເຕັກຄືພໍ່ ເອົ້າ ເຮືອນເພິ່ນກໍເພໝົດ ລຸໝົດ ເນາະ. ເປັນຕາຢ້ານຄືກັນ ແຕ່ວ່າຈັກເຮັດຈັ່ງໃດ. ເຮັດຈັ່ງໃດກະຄອບບອກ ເອີ້ນບອກຢູ່ລະວ່າ. ໂດຍ ຄອບແລ້ວ ວ່າມື້ໃດໄດ້ໝູໄດ້ເງິນ ໄດ້ຊື້ໝູກ່ອນ ເຮັດຄືນຫໍກ່ອນ. ອັນນີ້ກໍພໍ່ຕູ້ເຮັດ ມັນກໍບໍ່ໄຫວລະ ເຮັດຄົນເຖົ້າແລ້ວ ຄັນວ່າໜຸ່ມນ້ອຍຊິໄຄໄດ້ຈັ່ງໃດ ລົມມາ ມາໃຫ້ເພິ່ນນັ້ນເຕາະຕະປູໃສ່ ໃຫ້ລູກຊາຍລະມາ. ບໍ່ ອັນລົມມານັ້ນນະ ຜູ້ເຂີຍນັ້ນ. ຊັ້ນແຫຼະນັ້ນ ໃຫ້ລູກຊາຍລະຊ່ອຍເຮັດຊ່ອຍທຳ. ໄຄແນ່ ຄັນເພິ່ນຢູ່ນະ. ເຮັດຄາເຮັດຫຍັງເພິ່ນນັ້ນແຫຼະ. ເຮັດລະວ່າຄາໂຕະຄາເຮືອນເພິ່ນ ເຮັດຄືນ ເຮັດໃໝ່ຄືນບາດນີ້. ໄດ້ຄອບໝູ່ໂຕໜຶ່ງອີກບາດນີ້ ໄດ້ຈຳຄືນນະລູກເອີຍ ບໍ່ຈຳບໍ່ໄດ້ລູກເອີຍ. ເອົາ ເຮັດໂລດແຫຼະ ເຮັດແລ້ວມັນເພື່ອຄວາມສະບາຍໃຈ. ໂດຍ ເພື່ອຄວາມສະບາຍໃຈ ເພື່ອໃຫ້ມັນ ບໍ່ໃຫ້ມັນກັງວົນໃນໃຈເຮົານີ້ແຫຼະ. ແມ່ນ ວ່າຊັ້ນຊະເນາະ. ແມ່ນລູກເອີຍ ແມ່ນ ສະບາຍອົກສະບາຍໃຈແລ້ວກໍດີຫັ້ນນະ. ກໍຊິວ່ານັ້ນ ເພາະວ່າໜຶ່ງນີ້ ເພື່ອຕົວເອງກໍທຳມະດາ ຕົວເອງ ສອງມາສຳຄັນລະເພື່ອລູກຫຼານ. ໂດຍ ຢ້ານມັນເປັນລະຍາກລູກເອີຍ. ເອົາ ກະນີ້ແຫຼະພີ່ນ້ອງເນາະ ກະຫຼາຍຜູ້ຫຼາຍຄົນເນາະ ກະເພິ່ນກໍຖາມເຂົ້າມາຫຼາຍ ຫຼາຍຢູ່ FC ເພິ່ນຖາມເຂົ້າມາໂຕເອີຍ. ໂດຍ ໂດຍ ແມ່ນ ເພິ່ນຖາມເຂົ້າມາວ່າ ຖ້າສົມມຸດວ່າເນາະ ຄືອັນນີ້ກໍຕ່າງທີ່ເຮົາແບບຖາມເປັນຕົວແທນຊະເນາະ. ໂດຍ ໂດຍ ໃຫ້ ໂດຍ FC ເພິ່ນຮັບຮູ້ນຳກັນ. ຂອບໃຈລະ ໂດຍ ສົມມຸດວ່າເນາະ ທາງຫຼານ ທາງນ້ອງລ້ຽງ ໂດຍ ສົມມຸດວ່າມີຜູ້ໃຫຍ່ເພິ່ນຍື່ນມືເຂົ້າມາຊ່ວຍເຫຼືອ ປຸກເຮືອນເຮັດຊານໃຫ້ນີ້ ດິນຕອນໃດໝ່ອງໃດຕູ້ ນີ້ແຫຼະ ທີ່ຈະ ໝ່ອງນີ້ແຫຼະ ໃຫ້ລູກຫຼານ ຕໍ່ກັບນ້າສາວມັນນີ້ແຫຼະ. ເນາະ ຢູ່ໝ່ອງນີ້ບໍ່? ໂດຍ ໃຫ້ເພິ່ນຕົວນີ້ລະ ຕັ້ງຢູ່ນີ້ລະ. ຢູ່ແມ່ນຢູ່ມຸມນີ້. ໂດຍ ຢູ່ດ້ານຫຼັງນະພີ່ນ້ອງ ດ້ານຫຼັງ. ເພາະວ່າມັນໃຫ້ເຂົາເຮັດຄືນີ້ລະ. ໃຫ້ປັບ ປັບ ໝ່ອງນີ້ເນາະ. ປັບໃຫ້ມັນພຽງໆ ແລ້ວກໍພໍໄດ້ຕັ້ງເຮືອນແລ້ວກໍແລ້ວນະ. ດິນໃນຕອນນັ້ນກໍມັນຊິໄດ້ນີ້ເນາະ ແລ້ວຕໍ່ເດີ່ນບ້ານ ຕໍ່ນ້າສາວມັນນີ້ ຕໍ່ກັນເລີຍນະ. ອໍ ບັດອັນໃຈດີນັ້ນ ຖ້າວ່າສົມມຸດວ່າເພິ່ນຊິຊ່ວຍໄດ້ ແລ້ວກໍເພິ່ນກໍມີສິດເບື້ອງນັ້ນ. ໃຈດີນີ້. ໂດຍ ພໍ່ຕູ້ຊິວາງໃຫ້ເພິ່ນ ລູກຫຼານເພິ່ນນະ ໃຫ້ເພິ່ນຢູ່. ໂດຍ ເຈົ້າວ່າກະວ່າມັນວິດບໍ່ຕຸ ຖ້າສົມມຸດວ່າປຸກເຮືອນຢູ່ໝ່ອງ ວິດ ວິດບໍ່? ໂດຍ. ພຸ້ນຢູ່ໃນພຸ້ນ ວິດ ເຂົາກໍ ແຕ່ກ່ອນເຂົາກໍປຸກເຮືອນໄດ້ຫັ້ນນະ. ບໍ່? ໂດຍ. ເຂົາຍ້າຍ ເຂົາຊື້ດິນເຂົາເອງ ແລ້ວເຂົາຍ້າຍໄປຢູ່ພຸ້ນ. ບອກກັນ ແຕ່ກ່ອນເຂົາຢູ່ໃນຫັ້ນ. ແຕ່ກ່ອນນັ້ນເຂົາຢູ່ຫັ້ນ. ໂດຍ. ແລ້ວບັດນີ້ເຂົາຂາຍບໍ່? ໂດຍ ເຂົາຍ້າຍແລ້ວ ເຂົາຢູ່ເບື້ອງນັ້ນອີກ. ເຂົາຢາກໄດ້ດິນເຂົາເອງນະ ເຂົາໄປຫາຊື້ ແລ້ວມີຜູ້ຂາຍ ແລ້ວເຂົາຊື້ ແລ້ວເຂົາໄປຕັ້ງນັ້ນ. ໄປຢູ່ດິນເຂົາເຈົ້າບັດນີ້. ໂດຍ ໂດຍ. ດິນ ແມ່ນເຈົ້າຂອງບັດນີ້ເນາະ. ໂດຍ ອັນແຕ່ກ່ອນນັ້ນເພິ່ນຕັ້ງໃນນີ້ກໍດິນພໍ່ໝົດ. ແຕ່ພໍ່ກໍບໍ່ໄດ້ເວົ້າຫຍັງ ແຕ່ວ່າເພິ່ນກໍຄິດວ່າຊຸມື້ນີ້ມັນເປັນລະຄົມລາຄາຄືກັນ ບັດເມື່ອໜ້າເມື່ອໃນບັດຢາກໜີໄປຢາກຂາຍ. ຖ້າບໍ່ມີສິດຂາຍ ເພາະວ່າຢູ່ດິນເຂົາເຫັນ. ໂດຍ. ອັນນີ້ຄືມັນຊື້ເອງນີ້ ຊຸມື້ນີ້ມັນຊື້ເປັນດິນມັນເອງແລ້ວ ແລ້ວແຕ່ມັນນະ ເຂົາຈຶ່ງຍ້າຍອອກບັດນີ້. ຍ້າຍແລ້ວເຂົາໄປຢູ່ພຸ້ນອີກ. ໂດຍ. ເຂົາໄປຊື້ດິນຢູ່ພຸ້ນ. ຢູ່ຫັ້ນນະໄດ້ເນາະ ຢູ່ຫັ້ນເນາະ. ໂດຍ ໄດ້ ບໍ່ເປັນຫຍັງ. ເຫັນບໍ່ ອັນຄືຊາວລາວນັ້ນກໍວິດໄດ້ສາຍໄຟ. ໄກເຕີບ. ເພາະວ່າຖ້າວ່າປັບອັນລັນດິນລົງໄປອີກໜ້ອຍໜຶ່ງກໍຊິກວ້າງຢູ່ເນາະ. ໂດຍ ໂດຍ ກວ້າງ ກວ້າງ ບໍ່ເປັນຫຍັງດອກ. ຢູ່ໃນ ກວ້າງ ຈຸດນັ້ນນະ. ແມ່ນ. ຈົງແຕ່ກົກໄມ້ມາກິນໝາກແລ້ວ ກາຍອື່ນນະມັນກົນອອກໝົດ. ຈຳກົກແບບບໍ່ໄດ້ກິນໝາກນະ ເອົາອອກເນາະ. ເອີ ເອົາອອກໝົດ ຊິຈົ່ງຫຍັງ ແລ້ວມັນກວ້າງບັດນີ້. ມີອັນວ່າກົກໝາກມີ້ ກົກລຳໄຍຢູ່ຫັ້ນນະ. ເນາະ. ເຮົາຈົ່ງໄວ້ຕົວນັ້ນ. ເອີ ຕົວກິນໝາກນະຈົ່ງໄວ້ເນາະ ຕຸເນາະ. ໂດຍ ໂດຍ. ແຕ່ກາຍນັ້ນນະເຮົາບໍ່ຈົ່ງ ເຮົາຈົ່ງເຮັດຫຍັງມັນ. ກົກກ້ວຍນະເຮົາກໍກົນອອກ ກົນອອກເຮົາກໍປູກໃໝ່ ຢ່າງນີ້. ໂດຍ. ເອົາ ກະໄດ້ຮັບຮູ້ນຳກັນແຫຼະພີ່ນ້ອງເນາະ. ກະຄືສົມມຸດວ່າເນາະ ບາງ FC ບາງຄົນເພິ່ນວ່າຊິປຸກຢູ່ໃສ ຊິທັງພໍ່ຕູ້ຊິແບ່ງໃຫ້ຫຼານຢູ່ໝ່ອງໃດຫັ້ນນະ. ພໍ່ຕູ້ກໍເຫັນດີໃຫຍ່ແລ້ວ. ຄັນເພິ່ນຜູ້ໃຫຍ່ໃຈດີເພິ່ນຊິຊ່ວຍໄດ້. ໂດຍ. ພໍ່ຕູ້ກໍເຫັນດີນຳ ແຕ່ເລື່ອງດິນດອນນະບໍ່ຕ້ອງຊື້ຂອງເຂົາ. ຂອງພໍ່ຕູ້ເອງ. ຂອງພໍ່ຕູ້. ແຕ່ວ່າມື້ໜ້າມື້ໃນຖ້າວ່າເປັນແທ້ ແມ່ນວ່າຍັງພໍ່ຕູ້ຊິປຶກສາກັບຜູ້ໃຫຍ່ໃຈດີເພິ່ນ ເພາະວ່າຊິຢາກມອບກຳມະສິດຂອງໃຜຂອງມັນ. ບໍ່ໃຫ້ໃຜມາຫຍຸ້ງມາຍໍອີກ ຕໍ່ໄປຫັ້ນນະ. ໂດຍ. ບາງເທື່ອພໍ່ຕູ້ໝົດບຸນແລ້ວເຂົາວ່າ ເອົ້າ ເຈົ້າວ່າພໍ່ຕູ້ແມ່ຕູ້ ເຮົາກໍພໍ່ຕູ້ແມ່ຕູ້. ມື້ໃດມັນມອບໃຫ້ເຈົ້າ ໃຊ້ໃບມອບກຳມະສິດ. ຖາມຫາໃບກຳມະສິດ ບໍ່ມີນີ້ຊິຍາກອີກເນາະ. ຍາກ ບັດເຂົາຜິດກັນ ເຮົາຊິຮູ້ຫຍັງ ເຮົາຕາຍແລ້ວ. ມັນຍາກລະລູກເອີຍ. ເຮົາຊິເຮັດແບບນັ້ນລະ. ຖືກຕ້ອງແລ້ວຕູ້ ເຮັດແນວນັ້ນນະຖືກແລ້ວ. ແບ່ງມູນແບ່ງຫຍັງນະ. ແບ່ງມູນແບ່ງຫຍັງ ແບ່ງມູນແບ່ງມັງໃຫ້ ສົມມຸດວ່າຂອງນ້ອງກອງມີ ໄດ້ໃນສ່ວນນີ້ຈັກແມັດຈັກແມັດ. ໂດຍ ເນາະ ໂດຍ ແມ່ນ. ບັດນີ້ຂອງນ້ອງດຽງກັບພໍ່ນີ້ໄດ້ສ່ຳນີ້ຈັກແມັດ ໂດຍ ຈັກແມັດນີ້ ແມ່ນ ແບ່ງແບບຖືໃບຕາດິນຂອງໃຜຂອງມັນເລີຍ. ແມ່ນໆ ແມ່ນ ແນວນັ້ນແຫຼະ ຂ້ອຍເຮັດແນວນັ້ນແຫຼະ. ແລ້ວບັດນີ້ແຫຼະ ເຮັດແນວນີ້ນະຖືກຕ້ອງແລ້ວຕູ້ເອີຍ. ແມ່ນໆ ຂອງໃຜຂອງມັນ ໃຫ້ສະບາຍລູກຫຼານຕໍ່ໄປ. ແມ່ນ ເພາະວ່າໂຕເອງນີ້ມັນຢາກໝົດບຸນໄປແລ້ວ. ໂດຍ. ຖ້າວ່າບໍ່ເຮັດແນວນັ້ນ ມັນເປັນແນວໃດ ມັນຫຍຸ້ງກວ່າມັນ ຫຍຸ້ງຍາກນຳ ຫຍຸ້ງຍາກເດ້. ຫຍຸ້ງຍາກ ລູກຫຼານມັນໃຫຍ່ມາແລ້ວ ຜູ້ນີ້ມັນແຂງ ຜູ້ນີ້ບໍ່ແຂງ ຜູ້ນັ້ນແຂງ. ມັນກໍສາມາດທວງໄດ້ລູກເອີຍ. ທວງແລ້ວກໍແລ້ວ. ມັນຊິຍາກເນາະ. ຍາກນັ້ນແຫຼະ. ແມ່ນ. ແຕ່ວ່າດຽວນີ້ຫັ້ນ ດຽວນີ້ກໍມັນ ເພາະວ່າຍັງກຳລັງຜູ້ໃຫຍ່ໃຈດີເພິ່ນຊິຄົ້ນຄວ້າໄດ້ສ່ຳໃດ. ເພິ່ນຊ່ວຍໄດ້ສ່ຳໃດເນາະ. ຍັງບໍ່ຕົກລົງກັນລະອຽດ. ຖ້າວ່າລະອຽດແລ້ວເພິ່ນຊິຊ່ວຍຄ່ານີ້ຄ່ານັ້ນ ຂ້ອຍຊິປັນດິນໃຫ້ແລ້ວກໍແລ້ວເລີຍ ເຮັດໃບມອບກຳມະສິດເລີຍ. ເຈົ້າຢ່າທວງມັນ ມັນຢ່າທວງຜູ້ນີ້ ຜູ້ນີ້ຢ່າທວງຜູ້ນັ້ນ ເຮົາຢ່າເຮັດແນວນັ້ນນະ. ຄື ແມ່ນຂອງໃຜຂອງມັນເລີຍ. ຄືຜູ້ນີ້ຊິມາຍາດເອົານີ້ບໍ່ໄດ້ເນາະ. ບໍ່ໄດ້ ບໍ່ໄດ້. ມີແຕ່ມີໃບໝົດ. ເຈົ້າວ່າຊິຍາດຂອງມູນນີ້ກໍບໍ່ໄດ້ ນີ້ໃບເຮົາ. ໂດຍ. ເພິ່ນມອບແຕ່ເພິ່ນຍັງ. ໂດຍ. ຄັນບໍ່ເຊື່ອນີ້ເດ້ ເຂົາຈຳກອກຈຳກາລະອຽດລະ. ຈຳກາໃນບ້ານ ລາຍເຊັນ. ໂດຍ ໂດຍ ແມ່ນແຫຼະ ແນວນັ້ນແຫຼະຂ້ອຍຊິເຮັດໃຫ້. ແຕ່ວ່າດຽວນີ້ເປັນຫຍັງພໍ່ຕູ້ຍັງບໍ່ທັນໄດ້ເວົ້າຫຍັງ ເພາະວ່າໜຶ່ງໄດ້ສັງເກດລູກຫຼານ ມັນຊິສັດຊື່ບໍ່ ເຮັດພໍດຸໝັ່ນບໍ່. ເຫັນບໍ່ ພວກນີ້ຂໍໃຫ້ໄປຮ່ຳໄປຮຽນ. ໂດຍ. ແຕ່ບໍ່ຟັງຂອງພໍ່ຕູ້ນີ້ ເຈົ້າຊິໄດ້ຫຍຸ້ງອີກ ຕໍ່ໄປເຈົ້າຊິໄດ້ທຸກອີກ. ເຂົາປັດສະໄໝນີ້ເຂົາຕ້ອງການ ຄົນເປັນໜັງສື. ຄົນເປັນໜັງສື ບັດນີ້ເຂົ້າງອກເຂົ້າງານມັນກໍສະບາຍລູກເອີຍ. ໂດຍ. ຜູ້ເຈົ້າບໍ່ນັບຖືພໍ່ຕູ້ແມ່ຕູ້ນີ້ ຜູ້ເຈົ້າຊິຍັງຊິຍາກອີກຕໍ່ໄປ. ເຂົາຊິມອບວຽກໃຫ້ເຈົ້າ ເຈົ້າເຮັດບໍ່ໄດ້ ບັດນີ້ເຈົ້າບໍ່ຮູ້. ໂດຍ. ແນວນັ້ນນະ ຂ້ອຍຊິບອກສອນເຂົາ ເຮັດຮ່ຳຮຽນສ່ຳໃດ ໄດ້ສ່ຳໃດ ກໍແລ້ວແຕ່ເພິ່ນຊິເອົາໃຈໃສ່ສ່ຳໃດ. ຖ້າວ່າເຮົາຮູ້ແລ້ວ ເຮົາມີຄອບມີຄົວກໍສຳບາຍລູກເອີຍ. ໄປໃສມາໃສ ກໍ ໄປໃສມາໃສກໍສຳບາຍ. ໂດຍ. ແນວນັ້ນນະ ສະບາຍງ່າຍ. ກໍຄືນະຕອນນີ້ນີ້ ທາງພໍ່ຕູ້ນີ້ຊິໂຟກັສໃຫ້ຫຼານນີ້ໄດ້ຮ່ຳໄດ້ຮຽນ. ໂດຍ ໂດຍ. ໃຫ້ຕັ້ງໃຈຮ່ຳໃຈຮຽນ. ແມ່ນ. ເພື່ອວ່າຫຍັງ? ເພື່ອອະນາຄົດຂ້າງໜ້າຂອງເຂົາເອງເນາະ. ໂດຍ ແມ່ນ. ໂດຍ ແມ່ນ. ນີ້ແຫຼະ. ບັດເປັນຫຍັງຈຶ່ງວ່າ ເພາະວ່າໃນການເຮັດງອກເຮັດງານ ເຂົ້າງອກເຂົ້າງານ ເຂົາກໍຊິມອບສິດບັດນີ້. ໂດຍ. ບັດເພິ່ນມອບສິດໃຫ້ ເຮົາບໍ່ຮູ້ເດ້. ໂດຍ. ອ້າວ ກໍຂະໝັງຄືເກົ່າ ເຮົາຊິໄດ້ເຮັດວຽກໜັກບັດນີ້. ເຮົາບໍ່ຮູ້ໜັງສືເດ້. ໂດຍ. ຖ້າວ່າເຮົາຮູ້ນີ້ ເຮົາເຮັດວຽກຢູ່ ວຽກເບົາ. ຕັ້ງເທື່ອເພິ່ນນັ້ນໃຫ້ເຮັດວຽກກ່ຽວກັບເອກະສານ ຫຼືວ່ານູ້ນນີ້ນັ້ນເນາະ. ໂດຍ ກ່ຽວກັບ ໂດຍ. ຈົດແຕ້ມນູ້ນນີ້ນັ້ນ ພັດບໍ່ເປັນ ພັດ ບໍ່ເປັນ ພັດ ພີ້ແຫຼະ ຊິໄດ້ມາ ອ້າວ ແບກຫາມພີ້ແຫຼະເນາະ. ແນ່ນອນແຫຼະ ຫຼືວ່າເຮົາເຫັນແລ້ວ ພໍເຫັນແລ້ວແຕ່ຜ່ານມາ. ຜູ້ບໍ່ຮູ້ກັບຜູ້ຮູ້ນີ້ມັນເບົາແດ່. ຜູ້ຮູ້ນີ້ມັນເບົາ ຜູ້ບໍ່ຮູ້ກໍມັນໜັກແດ່ໜ້ອຍໜຶ່ງ. ເງິນເດືອນກໍຊິຕ່າງກັນເນາະ. ແນ່ ມັນຕ່າງ. ໂດຍ. ແນວນັ້ນແຫຼະລູກເອີຍ. ເອົາໃຫ້ຮ່ຳຮຽນ ເຮົາວ່າ ຫຼານເອີຍ ຢ່າໄປຢູ່. ຈຳເປັນເຮົາເຈັບເຮົາເປັນ ພັກກ່ອນ. ໂດຍ. ຄັນບໍ່ເຈັບບໍ່ເປັນລະໄປ ລົດກໍມີລະ ເພິ່ນຜູ້ໃຫຍ່ໃຈດີເພິ່ນໃຫ້ແລ້ວ ຊົດຊ່ອຍເນາະ. ຊົດຊ່ອຍແລ້ວ. ກໍໃຫ້ ເຮົາຊິມີຫຍັງອີກບາດນີ້? ມີແຕ່ວ່າ ເຫັນບໍ່ ນາງລ້ຽງເຊົ້ານີ້ກັບສາວອັນນັ້ນກໍໄປ ເຮົາວ່າໄປເດ້ ເຮົາວ່າບໍ່ໄປບໍ່ໄດ້ເດ້ ອັນນີ້ກໍແບບ ໂອ້ ປວດຫົວວ່າ ປວດຫົວ ເຈົ້າຢູ່ກ່ອນ ເຮົາບັງຄັບບໍ່ໄດ້. ເຮົາບໍ່ສຳບາຍໄປມັນກໍ ແຕ່ວ່າເຈົ້າຕ້ອງເຂົ້າໃຈເອງ. ເປັນຫຍັງຈຶ່ງວ່າເຂົ້າໃຈເອງ? ຖ້າວ່າບໍ່ໄດ້ເປັນ ບໍ່ໄດ້ປວດ ບໍ່ໄດ້ເຈັບ ບໍ່ໄດ້ເປັນຫຍັງ ກໍເຈົ້າບໍ່ຢາກໄປນີ້ ໝາຍຄວາມວ່າເຈົ້າຂ້າຕົວເອງ. ເຈົ້າກໍໄດ້ທຸກໂຕໂຕເອງ. ພະຍາຍາມໄປ ຄັນວ່າບໍ່ໄດ້ເຈັບບໍ່ໄດ້ເປັນ ຕ້ອງໄປຮ່ຳໄປຮຽນ. ໝູ່ໄດ້ຫຼາຍ ເຮົາໄດ້ໜ້ອຍ. ເຮົາວ່າລູກໃຫ້ໄດ້ ບໍ່ວ່າດອກ ໃຫ້ໄດ້ ອ່ານໄດ້ຂຽນເປັນລະພໍ. ໂດຍ. ແມ່ນຄວາມທາງພໍ່ຕູ້ເວົ້າຖືກເນາະ. ໂດຍ ແມ່ນລະ. ນີ້ລະພີ່ນ້ອງເອີຍ ກະຄືທາງພໍ່ຕູ້ລາວເວົ້າ ໃນການຮ່ຳການຮຽນນີ້ສຳຄັນເນາະ. ສຳຄັນເລີຍ. ເພາະສະນັ້ນແລ້ວ ທັງລູກທັງຫຼານເນາະ ຢ່າງເຊັ່ນນ້ອງໃຈດີ ນ້ອງລ້ຽງເນາະ ນ້ອງແຕງຈິງ ກະເພິ່ນຍັງມີໂອກາດເນາະ ຕູ້ເນາະ. ມີໂອກາດແບບໃດ? ມີໂອກາດນີ້ແຫຼະພີ່ນ້ອງເອີຍ ໄດ້ຮ່ຳໄດ້ຮຽນໜັງສື ໄດ້ເຂົ້າຮ່ຳເຂົ້າຮຽນແຫຼະ. ໃນເມື່ອມີໂອກາດໄດ້ຮຽນແລ້ວ ທາງພໍ່ຕູ້ແມ່ຕູ້ນີ້ກະຢາກໃຫ້ລູກຫຼານຕັ້ງໃຈຮ່ຳໃຈຮຽນ ແມ່ນ ເພື່ອອະນາຄົດພາຍພາກໜ້າ ມັນສຳບາຍກະສຳບາຍຕົວເອງເນາະ. ໂດຍ ໂດຍ ແມ່ນ. ມີຄອບມີຄົວໄປກະສະດວກສຳບາຍຈັ່ງຊີ້ນະ ພີ່ນ້ອງເອີຍ. ໄປເຮັດການເຮັດງານຢູ່ໃສ ໂດຍ ຢູ່ຝັ່ງໄທກໍດີ ຢູ່ຝັ່ງລາວເຮົາກໍດີເນາະ. ແມ່ນ ແມ່ນ. ຢູ່ຝັ່ງໄທກໍຄືກັນພີ່ນ້ອງ. ໂດຍ ຜູ້ໃດເປັນໜັງສື ເກັ່ງໜັງສື ກໍໄດ້ເຮັດງານສຳບາຍແດ່ ແມ່ນ ເງິນເດືອນກໍຊິສູງ. ແມ່ນ ແມ່ນລະ ໂດຍ ແມ່ນລະ. ຕັ້ງແຕ່ໄປຮ້ານອາຫານ ເພື່ອວ່າໄປໃຫ້ຈົດອໍເດີ ຍາມລູກຄ້າມາສັ່ງ ເອົາອັນນີ້ ອັນນີ້ ບໍ່ໃສ່ອັນນີ້ນີ້ເດີ. ແມ່ນ. ບັດບໍ່ເປັນໜັງສື ເອົາລະບາດນີ້ ຍາກອີກ. ແມ່ນ. ຢູ່ລາວເຮົາກໍຄືກັນພີ່ນ້ອງເນາະ. ແມ່ນ. ຢູ່ໃນໂຮງການໂຮງງານ ເພິ່ນກໍບໍ່ເປັນໜັງສື ເພິ່ນບັດໃຫ້ຈົດນັ້ນຈົດນີ້ບໍ່ເປັນ ບັດເອົາລະບາດນີ້ຍາກອີກ. ຍາກເລີຍ. ແມ່ນ. ເຂົາບັດບໍ່ມອບອີກ ມອບໄດ້ ເຈົ້າບໍ່ເປັນ. ແມ່ນ. ມອບໃຫ້ເຈົ້າບໍ່ເປັນ ເຮັດໄດ້ ມອບໃຫ້ຄົນອື່ນ ເຈົ້າກໍໄດ້ພໍໜັກຫັ້ນແຫຼະ. ໂດຍ. ນັ້ນ ເຮົາບອກລູກຫຼານເຮົາວ່າ ຢ່າເຮັດເດີລູກເອີຍ. ຢ່າງບໍ່ໄດ້ແທ້ກະໃຫ້ມີຄວາມຮູ້ ອ່ານໄດ້ຂຽນອອກ ຫຼືວ່າເຖິງແມ້ວ່າບໍ່ຈົບສູງກະບໍ່ເປັນຫຍັງເນາະ ໂຕເນາະ. ໂດຍ ເອົາຕາມ ໂດຍ ໂດຍ ກຳລັງເຮົາມີເນາະ. ເພາະວ່າກໍບໍ່ຈົບສູງກໍໄດ້ ເພາະວ່າໃຫ້ຮູ້ທາງໄປ ທາງເຂົ້າ ທາງອອກແລ້ວ ແລ້ວ. ພໍເຂົາບໍ່ຕົວະເນາະ. ໂດຍ. ແມ່ນ ແມ່ນ ພີ່ນ້ອງເອີຍເນາະ. ຄືທາງນ້ອງກອງມີນີ້ໄດ້ຮຽນບໍ່ລູກສາວ? ບໍ່ໄດ້ຮຽນ ເພາະວ່າເວລາລາວເກີດນັ້ນ ເຂົາຍັງບໍ່ທັນໄດ້ເປີດຮຽນຢູ່ນີ້. ໂຮງຮຽນ ກໍໃໝ່ໆນີ້ເຂົາກໍສ້າງໂຮງຮຽນຢູ່ສະກີ. ບັດຂ້ອຍກໍບອກຢູ່ກອງມີວ່າ ລູກເອີຍ ເຈົ້າຮຽນນຳພໍ່ນີ້ກໍໄດ້. ຄູ່ຄືນ ຄູ່ຄືນ ໄຕ່ແຕ່ບ້ອງເອົາກໍຮຽນ. ທາງພໍ່ຕູ້ຊິສອນເອງ. ສອນເອງ. ເພາະວ່າໄດ້ຫຼາຍກໍໃຫ້ອ່ານໄດ້ຂຽນເປັນລະຢ່ານະ. ບໍ່ຢາກ ລາວວ່າໃຫຍ່ແລ້ວ ຢ່າແລ້ວ. ແລ້ວແຕ່ເຮົາວ່າ. ບໍ່ແລ້ວເອົາລູກເອົາຜົວລະ ອີງໃສ່ຜົວແລ້ວ ໄປໃສມາໃສກໍໄດ້. ເນາະ. ມັນດອດ ມັນນັ້ນເນາະ ຍາກ ຄືວ່າຫັ້ນແຫຼະ ຄຳວ່າບໍ່ຮ່ຳບໍ່ຮຽນນະ ຍາກແລ້ວລູກ. ເອົາເນາະ ພີ່ນ້ອງ ກະມີແຕ່ວ່າເບິ່ງນຳກັນເນາະ. ໂດຍ ໂດຍ ແມ່ນລະ. ທາງນີ້ແຫຼະ ທາງນັ້ນກໍຄືທາງບໍ່ຕູນຖາມທາງພໍ່ຕູ້ນີ້ ເພາະວ່າທາງພໍ່ຕູ້ນີ້ກໍມີແລ້ວລະ ລາວ ພໍ່ຕູ້ລາວຕຽມການໄວ້ເບິດແຫຼະ ອະນາຄົດຂອງລູກຂອງຫຼານ ດິນດອນຕອນຫຍ້າຈະບໍ່ໃຫ້ຍາກ ລາວວ່າ ຕອນທີ່ຍັງມີລົມຫາຍໃຈຢູ່ນີ້ ກ່ອນຈະເບິດບຸນ ລາວວ່າແນວນີ້ ຢາກຊິຈັດແຈງ ຫຼືວ່າແບ່ງດິນ ແບ່ງມູນແບ່ງມັງຫັ້ນແຫຼະພີ່ນ້ອງ. ຜູ້ນີ້ນາງກໍໄດ້ນີ້ ທ້າວຂໍໄດ້ໝ່ອງນີ້ ຈັກແມັດຈັກແມັດ ມີໃບຄອບຄອງເບິດສູ່ຄູ່ສູ່ຄົນເນາະ ຕູ້ເນາະ. ແມ່ນ. ລາວຕຽມໄວ້ ຖ້າສົມມຸດວ່າທາງຫຼານເນາະ ນ້ອງລ້ຽງນີ້ ແມ່ນຢູ່ໝ່ອງນີ້ພີ່ນ້ອງເອີຍ ຢູ່ເທິງນີ້ ຕໍ່ກັນກັບຂອງນ້າສາວນີ້ ເຮືອນນ້ອງກອງມີນີ້. ແມ່ນ. ແມ່ນດິນຈຸດໆນີ້ ທາງນ້ອງເຈດີ ໝົດວ່າໄດ້ຍົກໄດ້ຍໍກໍແມ່ນນັ້ນແຫຼະພີ່ນ້ອງເອີຍ ດິນດອນທີ່ທາງແມ່ນ້ອງລາວທີ່ເສຍຫຍ້າເສຍຕອງໄວ້ຢູ່ໝ່ອງອັນໂລ່ງໆນັ້ນແຫຼະ ລາວບໍ່ໃຫ້ຍາກ ລາວວ່າເນາະ. ໂດຍ. ແມ່ນຈັດແຈງໄວ້ເບິດແຫຼະ ແຕ່ວ່ານະຕອນນີ້ນະຍັງທັນໄດ້ເຮັດຊື່ໆ ແຕ່ວ່າມີແຕ່ວ່າລໍຈັງຫວະກ່ອນເນາະ ຕູ້ເນາະ. ໂດຍ ໂດຍ ແມ່ນລະ. ແລ້ວຈັ່ງຄ່ອຍເຮັດໃຫ້ນະ ແລ້ວກໍຢ້ານລູກຫຼານນີ້ແຫຼະມັນຍາກ ມີຂອງໃຜຂອງມັນລະສະດວກສະບາຍ ມັນງ່າຍ. ຖ້າວ່າທາງຜູ້ໃຫຍ່ໃຈດີເພິ່ນຊິຊ່ວຍ ມີຜົນປະໂຫຍດຕົວຈິງລະ ຂ້ອຍຊິເອີ້ນໝົດ. ໂດຍ. ຍາດຕິພີ່ນ້ອງລູກຫຼານໃຫ້ໂຮມກັນ ແລ້ວກໍຂ້ອຍຊິວາງແຜນປັນດິນ. ເອົາ ທາງຜູ້ໃຫຍ່ໃຈດີເພິ່ນກໍໃຫ້ຟັງນຳ. ໂດຍ. ແລ້ວກໍເຊັນແຕ່ລະອ້າຍນ້ອງ ເຊັນກັນ ດິນຕອນນີ້ລະຜູ້ນີ້ ດິນຕອນນັ້ນລະຜູ້ນັ້ນ ເຫັນດີ. ໂດຍ. ເຫັນດີແລ້ວລຽບຮ້ອຍ ເຊັນແລ້ວ ແລ້ວກໍລຽບຮ້ອຍ ແລ້ວກໍໃບໃຜໃບມັນ. ໂດຍ. ແນວນັ້ນນະລູກເອີຍ ເພາະວ່າເຮົາຊິເຮັດໃຫ້ສະດວກ. ຖືກແລ້ວ ຖືກແລ້ວ ຕູ້. ບັດມື້ໜ້າມື້ໃນບັດຫຍຸ້ງບັດຍາກ ບັດເຮົາຜູ້ເສຍໄປກໍບໍ່ມ່ວນ. ໂດຍ. ແຕ່ວ່າຫຼຽວເຮົາບໍ່ເຫັນ ແຕ່ວ່າເຮົາເຫັນເຂົາ ເຮົາເຫັນເຂົາຫຍຸ້ງເຂົາຫຍັງແລ້ວບໍ່ມ່ວນລູກເອີຍ. ອັນນີ້ລະໃຫ້ສະດວກໝົດ ໃຫ້ລະອຽດ ແບ່ງປັນໃຫ້ຖືກຕ້ອງ. ເຫັນບໍ່ ໄຮ່ສວນນີ້ ເຮັດສວນແລ້ວຂ້ອຍກໍຊິໄດ້ປັນໝົດເລີຍເດ້. ຜູ້ນີ້ກໍສອງສາມສວນແຫຼະ. ບັດຜູ້ອ້າຍອັນອະດີດອັນພໍ່ນາງລ້ຽງນັ້ນກໍ ໂດຍ ສາມສວນ. ໂດຍ. ຂ້ອຍແບ່ງໝົດ. ໂດຍ. ແຕ່ວ່າຜູ້ອ້າຍນັ້ນມັນບໍ່ມີເມຍ ມັນກໍຈົ່ງໄວ້ຫັ້ນ. ແລ້ວແຕ່ມັນ ມັນບໍ່ມີເມຍ. ແຕ່ໄປເຝົ້າງານບັດນີ້ ຜູ້ຫຼ້າອີກກໍສາມສວນຂ້ອຍແບ່ງ. ແຕ່ຍັງດິນບ່ອນຕັ້ງນີ້ແຫຼະ ຍັງບໍ່ທັນໄດ້ແບ່ງກັນ. ບັດມື້ໜ້າມື້ໃນທາງຜູ້ໃຫຍ່ໃຈດີເພິ່ນຊິຊ່ວຍໄດ້ ມັນຂ້ອຍຊິແບ່ງຕໍ່ອີກ. ບ່ອນດິນມົງອັນຕັ້ງເຮືອນຕັ້ງຊານນີ້ນະ. ໃຫ້ລະອຽດ ບໍ່ໃຫ້ຍາດກັນຕໍ່ໄປ. ບໍ່ໃຫ້ຫຍຸ້ງໃສ່ກັນ. ໂດຍ. ເຮົາຊິເຮັດແນວນັ້ນລູກເອີຍ ຖ້າວ່າເປັນຕົວຈິງແທ້ເພິ່ນຊິຊ່ວຍຂ້າໄດ້. ໂດຍ. ເຮົາເບິ່ງກ່ອນ. ດີລະ ນີ້ຊິວ່າ ດີລະ ເພິ່ນຜູ້ໃຫຍ່ໃຈດີຊ່ວຍແລ້ວກໍສາທຸແລ້ວ. ໂດຍ. ເພິ່ນຮັກເພິ່ນແພງ ເອົາຕາມບຸນວາສະໜາລູກເອີຍ ບໍ່ຕິເພິ່ນດອກ. ແມ່ນ. ເງິນຄຳກໍບໍ່ແມ່ນຊິງ່າຍ ຄືຮູ້ແຫຼະເນາະ ຕູ້ເນາະ. ເພິ່ນກໍຊິຊອກຫາກໍພໍແຮງຢູ່. ລູກເອີຍ ເພາະວ່າເຂົ້າໃຈຢູ່ດອກໂຕນີ້ ເພື່ອເພິ່ນຊິໄດ້ແຕ່ລະບາດແຕ່ລະສະຕາງເນາະ. ໂດຍ ໂດຍ ແມ່ນ. ມັນກໍ ໂອ້ຍ ຍາກພີ່ນ້ອງເອີຍ. ໂອ້ຍ ພໍແຮງເລີຍລູກເອີຍ. ເພິ່ນຍື່ນມືເຂົ້າມາຊ່ອຍຊ່ຳນີ້ກໍສາທຸແລ້ວ ໂອ້ຍ ເຮົາວ່າຍົກມືສຸດຫົວ ສາທຸແລ້ວ ຕູ້ເນາະ. ສາທຸແລ້ວຜູ້ໃຫຍ່. ແມ່ນ ນີ້ແຫຼະ ເຮົາກໍດີໃຈນຳຫຼາຍໆ. ທັງຜູ້ນ້ອງກອງມີ ພີ່ນ້ອງເອີຍ ກໍນີ້ແຫຼະ ໄດ້ມີຜູ້ໃຫຍ່ທາງບ່າວບຸນສາລະວັນ ປັບໜ້າດິນໜ້າດອນ ແລ້ວກໍພ້ອມຈະຊື້ອຸປະກອນ ຫຼືວ່າຊື້ເສົາມາຕຽມຍົກຕຽມຍໍ ແຕ່ວ່າມື້ງາມຍາມດີນີ້ກະຍັງບໍ່ທັນໄດ້ລົມເທື່ອເນາະ ຕູ້ເນາະ. ໂດຍ ຍັງບໍ່ທັນໄດ້ຄຸຍເນາະ. ຍັງ ມີແຕ່ວ່າຖ້າຊື້ເສົາຊື້ຫຍັງມາກ່ອນ ອຸປະກອນມາກ່ອນເນາະ. ໂດຍ ໂດຍ. ແລ້ວຈະຄ່ອຍຫາມື້ຫາວັນເນາະ. ໂດຍ. ຫາມື້ງາມຍາມດີ ພີ່ນ້ອງກະ ເພິ່ນກະຫາຄືກັນທັງພີ້ເນາະ. ຂອບໃຈລູກເອີຍ ແມ່ນລະ. ຫາຄືກັນທັງພີ້ ແຕ່ວ່າມັນຊິຖືກກັບມື້ໃດ ເດືອນໃດເທົ່ານັ້ນເນາະ. ແມ່ນໆ ເພາະວ່າອີງຕາມພໍ່ນີ້ ຖ້າວ່າເຮົາເວົ້າສົມມຸດຊະນະ ຖ້າວ່າເພິ່ນຊ່ວຍໄດ້ຫຼືໄວ ແມ່ນວ່າວັນທີ 30 ເດືອນ 4 ນີ້ລະ. ຍົກໄດ້ແມ່ນບໍ່? ໂດຍ. ຕັ້ງເສົາໄດ້ນະ ຕັ້ງເສົາຫັ້ນນະ. ໂອ້ ບໍ່ແລ້ວກໍໃຫ້ມື້ຕັ້ງເສົາຫັ້ນນະ. ມື້ວັນທີ 30 ແລະເດືອນ 4 ນີ້ລະ. ໂດຍ ແມ່ນມື້ງາມແຫຼະ. ໂດຍ ໂດຍ ແມ່ນແຫຼະ. ໂອ້ ຄາດໝາຍຂອງພໍ່ຕູ້ນີ້. ເຄີຍພໍ່ຕູ້ເຮັດມາ. ໂດຍ. ຕັ້ງເຮືອນຕັ້ງຊານກະ ແລະຢູ່ສະບາຍຊ່ຳນີ້ແຫຼະລູກເອີຍ. ເວົ້າງ່າຍໆ ກໍຊິເບິດເດືອນພໍດີນະ. ໂດຍ ເນາະ ໂດຍ ແມ່ນລະ ວັນ ທີ 30 ນີ້ນະ. ໝົດເດືອນແລ້ວ ວັນທີ 30 ມັນຊິອອກວັນທີໃໝ່ແລ້ວ. ແມ່ນ. ຖ້າວ່າເຮົາປຸກມື້ວັນທີ 30 ນະ ກໍມື້ອື່ນກໍອອກໃໝ່ແລ້ວ. ອັນນີ້ທາງພໍ່ຕູ້ລາວສົມມຸດ ພີ່ນ້ອງເອີຍເນາະ. ໂດຍ ແມ່ນລະ. ແຕ່ວ່າຖ້າສົມມຸດວ່າເຮົາໄດ້ຕຽມອຸປະກອນຕ່າງໆມາຄົບເບິດ ແລ້ວກະເພິ່ນຈະວ່າຈັ່ງໃດຫັ້ນນະ ພີ່ນ້ອງເນາະ ກະແລ້ວມາປຶກສາກັນເນາະ ອີກເທື່ອໜຶ່ງເນາະ ຕູ້ເນາະ. ໂດຍ ໂດຍ ແມ່ນລະ. ປຶກສາກັນອີກເທື່ອໜຶ່ງ ວ່າເພິ່ນຈະເຫັນດີນຳ ມື້ງາມຍາມດີມື້ໃດ ຈັ່ງຊີ້ນະ ພີ່ນ້ອງ. ເອົາ ດຽວລໍເບິ່ງລໍຊົມນຳກັນອີກເທື່ອໜຶ່ງເນາະ ຕູ້ເນາະ. ໂດຍ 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 ວ່າເປັນ ບໍ່ເປັນຫຍັງ ບໍ່ເປັນຫຍັງ ເນາະ. ຕິດຕາມເບິ່ງ ພີ່ນ້ອງເອີຍເນາະ. ແຕ່ວ່າເຫັນພໍ່ຕູ້ລາວເວົ້ານີ້ກໍສົມມຸດຊະນະ. ໂດຍ. ຄັນຖ້າວ່າຄາດໝາຍມາທາງຜູ້ໃຫຍ່ໄມ້ສູງ ເພິ່ນກໍໃຈດີ ເພິ່ນກໍຊ່ວຍໄດ້ໄວ ແລ້ວກໍນັ້ນແຫຼະ ວັນທີຕົວນັ້ນແຫຼະ. ເພາະວ່າເດືອນ 5 ນີ້ ໝາຍຄວາມວ່າຄືພໍ່ຕູ້ນີ້ ແຕ່ໄລຍະຜ່ານມານີ້ ຢ້ານມັນຮ້ອນໂພດ. ເພາະວ່າເດືອນ 4 ນີ້ທຳມະດາເອົາລູກເອົາເມຍກໍໄດ້. ເດືອນ 5 ຍັງໄດ້ຢູ່ດອກ. ເພາະວ່າອອກເດືອນ 5 ນີ້ ເຮົາ ຄັນວ່າເອົາຈະໄດ້ເມຍ ໄດ້ລູກໄດ້ເມຍກໍຈຸ ຍາກອີກແລ້ວເນາະ. ເພາະວ່າມັນຮ້ອນໂພດ. ມັນເປັນເດືອນຄີກເນາະ. ເປັນເດືອນຄີກ. ເດືອນ 4 ເດືອນຄູ່ເດ້. ແມ່ນແຫຼະ ງານແຕ່ງຂຶ້ນເຮືອນໃໝ່ກໍຍັງແມ່ນເດືອນ 2 ເນາະ. ໂດຍ ໂດຍ ແມ່ນແລ້ວ. ເດືອນ 2 ເດືອນ 4 ຈັ່ງຊີ້ນະ. ເອົາ ດຽວເບິ່ງນຳກັນພີ່ນ້ອງເນາະ. ໂດຍ ໂດຍ. ເອົາ ເປັນແນວໃດພີ່ນ້ອງເອີຍ. ທາງພໍ່ຕູ້ລາວຕຽມເຮັດເຮືອນຫໍຜີກ່ອນ. ໂດຍ ໂດຍ. ລົດຊົນລາວ ພໍ່ຕູ້ກໍຂະໝັງກ່ອນ ຫໍຜີກໍເພໝົດເລີຍ ເຮັດກໍບໍ່ໄຫວ. ແຕ່ວ່າລົງຄັກລົງແນ່ເນາະ. ແມ່ນ. ຕຳ ລົງກອງອອບຫຍອບຢູ່ ຢູ່ພຸ້ນພີ່ນ້ອງເອີຍ. ເອົາ ກະໃຫ້ມັນແລ້ວມັນທົ່ວກ່ອນເນາະ. ໂດຍ ໂດຍ ແມ່ນ. ຈັ່ງຈະໄດ້ສະດວກສະບາຍນະພີ່ນ້ອງເນາະ. ໂດຍ ແມ່ນລູກ. ເອົາ ຢູ່ດີມີແຮງເດີຕູ້ເດີ. ຂອບໃຈ. ໂດຍ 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 ເນາະ. ເອົາ ກໍມີແຕ່ພໍ່ຕູ້ຕັ້ງເຮັດອັນນີ້ກ່ອນເນາະຕູ້ເນາະ. ໂດຍ ໂດຍ ໂດຍ. ໂອເຄ ຂອບໃຈຫຼາຍໆເນາະ ທີ່ໃຫ້ຄຳຊັດເຈນກ່ຽວກັບທັງລູກທັງຫຼານ ດິນດອນຕອນຫຍ້ານີ້ແຫຼະເນາະ. ເພື່ອຄວາມສະບາຍໃຈນັ້ນແຫຼະພີ່ນ້ອງ. ທາງບ່າວຕູນທີ່ຖາມໄປນີ້ກໍຢາກໃຫ້ຟັງນຳກັນ ຢາກໃຫ້ຮູ້ນຳກັນ. ນີ້ບ່າວຕູນໃສ່ເບິ່ງ ແມ່ນຢູ່ໝ່ອງນີ້ລາວວ່າ ຖ້າສົມມຸດວ່າຜູ້ໃຫຍ່ເພິ່ນຊ່ອຍເຮັດເຮືອນນ້ອງລ້ຽງ ນີ້ແຫຼະ ຊິປັບຢູ່ນີ້ ລົງມານີ້ ຕໍ່ກັນກັບຂອງລາວຊາວຈັ່ງຊີ້ນະພີ່ນ້ອງ ແມ່ນຢູ່ໝ່ອງນີ້. ເຮືອນນ້ອງໃຈດີກໍແມ່ນຢູ່ພຸ້ນ ແຕ່ວ່າເພິ່ນຊົດຊ່ອຍຈັ່ງຊີ້ນະພີ່ນ້ອງ ຢູ່ໝ່ອງອັນນັ້ນແຫຼະເນາະ. ນີ້ ເປັນແປນນະພີ່ນ້ອງເນາະ. ເອົາ ນີ້ແຫຼະເນາະ ທີ່ວ່າອັນພໍ່ຕູ້ລາວເຮັດລົດຕຳມື້ນັ້ນ ທີແລກຢູ່ນີ້ ຕຳຕົກມື້ນີ້ໝຸ່ນເບິດພີ່ນ້ອງ ເຮັດໃໝ່ບາດນີ້ເນາະ. ເອົາ ໂອເຄພີ່ນ້ອງເອີຍ ທາງບ່າວຕູນຂໍຕົວຈົບຄລິບປິດຄລິບກ່ອນເນາະ. ຈັ່ງໃດກໍຂອບບຸນຂອບຄຸນຫຼາຍໆ ຢູ່ດີມີແຮງ ຂໍໃຫ້ລ່ຳຂໍໃຫ້ລວຍເດີພີ່ນ້ອງເດີເນາະ. ສຳລັບຄລິບນີ້ໄປແລ້ວ ສຳບາຍດີເດີ.